ລ່າສຸດ ສປປ ລາວ ໄດ້ອອກແຈ້ງການຫ້າມນຳເຂົ້າຊີ້ນສັດ, ສັດລ້ຽງຈາກປະເທດໄທຢ່າງເດັດຂາດ, ໂດຍສະເພາະບັນດາແຂວງທີ່ມີຊາຍແດນຕິດກັບປະເທດໄທໃນຂອບເຂດທົ່ວປະເທດ, ໂຈະການນຳເຂົ້າ ແລະ ສົ່ງຜ່ານສັດ ແລະ ຜະລິດຕະພັນສັດ ປະເພດງົວ, ຄວາຍ, ມ້າ, ໝູ, ແກະ ແລະ ແບ້ ຈາກປະເທດໄທຢ່າງເດັດຂາດ ຈົນກວ່າສະພາບການລະບາດຂອງພະຍາດດັ່ງກ່າວ ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນມື້ນີ້ເອງກໍຖືວ່າເປັນຫົວຂໍ້ທີ່ໜ້າສົນໃຈ ຫຼືວ່າເປັນຫົວຂໍ້ທີ່ສຳຄັນເນາະ ກ່ຽວກັບການແຜ່ລະບາດຂອງພະຍາດໄຂ້ເລືອດດຳ ຫຼືວ່າພະຍາດແອັດແທັກເນາະ ທີ່ເກີດຂຶ້ນຢູ່ທີ່ຈັງຫວັດມຸກດາຫານຂອງປະເທດໄທເນາະ ທີ່ມີຜູ້ເສຍຊີວິດໜຶ່ງຄົນ ແລ້ວກໍມີຜູ້ສຳຜັດຕິດເຊື້ອຫຼາຍຄົນເນາະ. ເຊິ່ງໃນປັດຈຸບັນກໍຖືວ່າເປັນພະຍາດທີ່ຮ້າຍແຮງ ຢ່າງທີ່ເຮົາໄດ້ນຳສະເໜີໄປສອງສາມ EP ແລ້ວເນາະ ກ່ຽວກັບການແຜ່ລະບາດຂອງພະຍາດໄຂ້ເລືອດດຳ. ສຳລັບທ່ານໃດທີ່ຢາກໄປເບິ່ງ ກໍສາມາດເຂົ້າໄປເບິ່ງໄດ້ທີ່ຊ່ອງຂອງເຮົາ. ແລະ ໃນວັນທີ 2 ເມສາທີ່ຜ່ານມາ, ທາງການລາວກໍໄດ້ອອກແຈ້ງການເລກທີ 1603 ນະຄອນຫຼວງວຽງຈັນ ລົງວັນທີ 2 ພຶດສະພາ 2025 ແຈ້ງການເຖິງທ່ານຫົວໜ້າຫ້ອງການກົມ ແລະ ສະຖາບັນທີ່ຂຶ້ນກັບກະຊວງກະສິກຳ ແລະ ປ່າໄມ້, ທ່ານຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງນະຄອນຫຼວງວຽງຈັນ ເລື່ອງເພີ່ມທະວີການເຝົ້າລະວັງ ແລະ ຈັດຕັ້ງປະຕິບັດມາດຕະການປ້ອງກັນ ແລະ ສະກັດກັ້ນການແຜ່ລະບາດຂອງພະຍາດໄຂ້ເລືອດດຳ ບໍ່ໃຫ້ແຜ່ລາມເຂົ້າມາໃນ ສປປ ລາວ ເນາະ. ອັນນີ້ຄືເລື່ອງຂອງແຈ້ງການ. ອີງຕາມກົດໝາຍວ່າດ້ວຍການລ້ຽງສັດ ແລະ ສັດຕະວະແພດ ສະບັບເລກທີ 08/ສພຊ ລົງວັນທີ 11 ພະຈິກ 2016, ອີງຕາມດຳລັດຂອງນາຍົກລັດຖະມົນຕີວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງກະສິກຳ ແລະ ປ່າໄມ້ ສະບັບເລກທີ 603/ນຍ ລົງວັນທີ 15 ຕຸລາ 2021, ອີງຕາມໜັງສືສະເໜີຂອງກົມລ້ຽງສັດ ແລະ ການປະມົງ ສະບັບເລກທີ 1732/ກລປ ລົງວັນທີ 2 ພຶດສະພາ 2025. ປັດຈຸບັນພະຍາດໄຂ້ເລືອດດຳກຳລັງລະບາດຢູ່ທີ່ຈັງຫວັດມຸກດາຫານ ປະເທດໄທ, ເຊິ່ງພະຍາດດັ່ງກ່າວເປັນພະຍາດຕິດແປດຮ້າຍແຮງຊະນິດໜຶ່ງ ທີ່ເກີດຂຶ້ນກັບສັດລ້ຽງນ້ຳນົມ ເຊັ່ນ ງົວ, ຄວາຍ, ແກະ, ແບ້, ໝູ, ມ້າ ແລະ ອື່ນໆ, ເຊິ່ງເຮັດໃຫ້ສັດລ້ຽງຕາຍເປັນຈຳນວນຫຼາຍ. ພະຍາດດັ່ງກ່າວເກີດຈາກເຊື້ອກາລະໂລກທີ່ມີຊື່ວ່າ Bacillus anthracis. ເຊື້ອພະຍາດນີ້ສາມາດສ້າງສະປໍ ແລະ ມີຄວາມທົນທານຕໍ່ກັບສະພາບແວດລ້ອມສູງ, ໂດຍເຊື້ອພະຍາດຈະກະຈາຍຢູ່ໃນຕາມທົ່ງຫຍ້າ ແລະ ຝັງໂຕຢູ່ໃນດິນໄດ້ເປັນເວລາດົນ. ສັດທີ່ໄດ້ຮັບເຊື້ອຈະມີອາການເລືອດເປັນພິດ, ເຮັດໃຫ້ເມັດເລືອດແດງແຕກ ແລ້ວຈະສົ່ງເຊື້ອອອກທາງອາຈົມ, ນ້ຳຍ່ຽວ, ນ້ຳນົມ, ເລືອດ ແລະ ອື່ນໆ. ພະຍາດໄຂ້ເລືອດດຳສາມາດຕິດຕໍ່ຈາກສັດສູ່ຄົນ ໂດຍການສຳຜັດ ແລະ ການບໍລິໂພກຊີ້ນສັດທີ່ຕິດເຊື້ອພະຍາດ ແລະ ເຮັດໃຫ້ເສຍຊີວິດໄດ້. ສະນັ້ນ, ເພື່ອຄວາມກຽມພ້ອມໃນການຮັບມື ແລະ ເພື່ອເປັນການເຝົ້າລະວັງ, ປ້ອງກັນ ແລະ ສະກັດກັ້ນພະຍາດໄຂ້ເລືອດດຳທີ່ກຳລັງລະບາດຢູ່ປະເທດໄທ ແລະ ຮັບປະກັນບໍ່ໃຫ້ເຊື້ອພະຍາດດັ່ງກ່າວແຜ່ລາມເຂົ້າມາໃນ ສປປ ລາວ, ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ອອກແຈ້ງການ ໜຶ່ງ ພະແນກກະສິກຳ ແລະ ປ່າໄມ້ແຂວງ ແລະ ນະຄອນຫຼວງວຽງຈັນ, ໂດຍສະເພາະບັນດາແຂວງທີ່ມີຊາຍແດນຕິດກັບປະເທດໄທໃນຂອບເຂດທົ່ວປະເທດ, ໂຈະການນຳເຂົ້າ ແລະ ສົ່ງຜ່ານສັດ ແລະ ຜະລິດຕະພັນສັດ ປະເພດງົວ, ຄວາຍ, ມ້າ, ໝູ, ແກະ ແລະ ແບ້ ຈາກປະເທດໄທຢ່າງເດັດຂາດ ຈົນກວ່າສະພາບການລະບາດຂອງພະຍາດດັ່ງກ່າວຈະກັບຄືນສູ່ສະພາບປົກກະຕິ ຫຼື ຈົນກວ່າຈະມີການອອກແຈ້ງການລົບລ້າງແຈ້ງການສະບັບນີ້. ແລະ ຂໍ້ຕໍ່ມາຈະເປັນຂໍ້ທີສອງ ໃຫ້ພະແນກກະສິກຳ ແລະ ປ່າໄມ້ແຂວງ ແລະ ນະຄອນຫຼວງວຽງຈັນ ສົມທົບກັບຫ້ອງການກະສິກຳ ແລະ ປ່າໄມ້ ເພື່ອຊີ້ນຳບັນດາດ່ານກວດກາສັດຕະວະແພດສາກົນ ແລະ ທ້ອງຖິ່ນ ແລະ ດ່ານປະເພນີທີ່ເຊື່ອມຕໍ່ກັບປະເທດໄທ ເອົາໃຈໃສ່ປະຕິບັດມາດຕະການປ້ອງກັນພະຍາດຢ່າງເຄັ່ງຄັດ, ໂດຍເຂັ້ມງວດກວດກາຫ້າມບໍ່ໃຫ້ນຳເຂົ້າ ແລະ ສົ່ງຜ່ານສັດ ແລະ ຜະລິດຕະພັນຈາກລາຊະອານາຈັກໄທຢ່າງເດັດຂາດ. ພ້ອມກັນນັ້ນ, ຢູ່ຈຸດຜ່ານດ່ານແຕ່ລະຈຸດກໍໃຫ້ດຳເນີນການສີດຢາຂ້າເຊື້ອຍານພາຫະນະທຸກປະເພດທີ່ເຂົ້າມາຈາກລາຊະອານາຈັກໄທ. ແລະ ຂໍ້ຕໍ່ມາຈະເປັນຂໍ້ທີສາມ ໃຫ້ພະແນກກະສິກຳ ແລະ ປ່າໄມ້ແຂວງ ແລະ ນະຄອນຫຼວງວຽງຈັນ ສົມທົບກັບຫ້ອງການກະສິກຳ ແລະ ປ່າໄມ້ເມືອງ ເພື່ອແຈ້ງການໃຫ້ອຳນາດການປົກຄອງບ້ານ, ຕາງໜ້າສັດຕະວະແພດ, ຜູ້ປະກອບການ ແລະ ຊາວກະສິກອນຜູ້ລ້ຽງສັດ ເພີ່ມທະວີການເຝົ້າລະວັງ ແລະ ຕິດຕາມສະພາບສັດລ້ຽງຂອງຕົວເອງ ທີ່ຢູ່ພາຍໃຕ້ການຄຸ້ມຄອງຂອງຕົນຢ່າງໃກ້ຊິດ ແລະ ກໍລະນີຫາກພົບເຫັນ ຫຼື ສົງໄສຕິດເຊື້ອພະຍາດໄຂ້ເລືອດດຳ ທັງໃນສັດ ແລະ ໃນຄົນ ໃຫ້ແຈ້ງຕໍ່ເຈົ້າໜ້າທີ່ທີ່ກ່ຽວຂ້ອງຢ່າງຮີບດ່ວນ. ຖ້າກໍລະນີເກີດມີສັດລ້ຽງຕາຍ ໃຫ້ແຈ້ງຫ້ອງການກະສິກຳ ແລະ ປ່າໄມ້ເມືອງໂດຍທັນທີ ເພື່ອລົງຕິດຕາມ ແລະ ກວດກາ ແລະ ບົ່ງມະຕິພະຍາດໃຫ້ທັນກັບສະພາບການ, ຫ້າມບໍ່ໃຫ້ຜ່າສັດຕາຍ ແລະ ນຳຊີ້ນສັດຕາຍໄປບໍລິໂພກ ແລະ ຂາຍຢ່າງເດັດຂາດ. ແລະ ຕໍ່ມາຈະເປັນຂໍ້ທີສີ່ ໃຫ້ພະແນກກະສິກຳ ແລະ ປ່າໄມ້ແຂວງ ແລະ ນະຄອນຫຼວງວຽງຈັນ ສົມທົບກັບຫ້ອງການກະສິກຳ ແລະ ປ່າໄມ້ເມືອງ ຈັດຕັ້ງໂຄສະນາ ແລະ ເຜີຍແຜ່ໃຫ້ຄວາມຮູ້ແກ່ຊາວບ້ານ, ກະສິກອນ ແລະ ຜູ້ປະກອບການ ເພື່ອໃຫ້ເຂົ້າໃຈກ່ຽວກັບຜົນກະທົບ ແລະ ຄວາມອັນຕະລາຍຂອງພະຍາດໄຂ້ເລືອດດຳ, ພ້ອມທັງແນະນຳໃຫ້ເອົາໃຈໃສ່ການດູແລຮັກສາສຸຂະພາບສັດ, ປ້ອງກັນພະຍາດສັດ ແລະ ການອະນາໄມຂ້າເຊື້ອຢູ່ບ່ອນອາໄສຂອງສັດລ້ຽງ. ແລະ ຕໍ່ມາຈະເປັນຂໍ້ທີຫ້າ ໃຫ້ພະແນກກະສິກຳ ແລະ ປ່າໄມ້ ແລະ ແຂວງນະຄອນຫຼວງວຽງຈັນ ຊີ້ນຳຂະແໜງລ້ຽງສັດ ແລະ ການປະມົງ ແລະ ຫ້ອງການກະສິກຳ ແລະ ປ່າໄມ້ເມືອງ ລົງເຄື່ອນໄຫວສັກຢາວັກຊີນປ້ອງກັນພະຍາດໃຫ້ສັດລ້ຽງຂອງປະຊາຊົນໃນຂອບເຂດຮັບຜິດຊອບຂອງຕົນ ໃຫ້ທ່ວງທັນຕາມລະດູການຢ່າງປົກກະຕິ ແລະ ຕໍ່ເນື່ອງ. ສຳລັບເຂດທີ່ມີຄວາມສ່ຽງສູງຕໍ່ການລະບາດຂອງພະຍາດໄຂ້ເລືອດດຳ ແມ່ນໃຫ້ດຳເນີນການສັກຢາປ້ອງກັນພະຍາດໄຂ້ເລືອດດຳໃຫ້ສັດລ້ຽງຢ່າງຮີບດ່ວນ ແລະ ທົ່ວເຖິງ. ໃນກໍລະນີການຈັດຕັ້ງປະຕິບັດວຽກງານຕົວຈິງ ຫາກພົບເຫັນຄວາມຫຍຸ້ງຍາກ, ໃຫ້ລາຍງານການນຳຂັ້ນແຂວງ ແລະ ການນຳກະຊວງຮັບຊາບ ເພື່ອເຈລະຈາຢ່າງຮີບດ່ວນ. ດັ່ງນັ້ນຈຶ່ງແຈ້ງຍັງທ່ານເພື່ອຮັບຊາບ ແລະ ຈັດຕັ້ງປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດເນາະ. ອັນນີ້ກໍຈະເປັນແຈ້ງການທີ່ທາງຫ້ອງການກະຊວງກະສິກຳ ແລະ ປ່າໄມ້ຂອງລາວ ໄດ້ອອກແຈ້ງການສະບັບນີ້ອອກມາ ເພື່ອການສະກັດກັ້ນການແຜ່ລະບາດຂອງພະຍາດໄຂ້ເລືອດດຳ ທີ່ກຳລັງແຜ່ລະບາດຢູ່ໃນປະເທດໄທເນາະ, ບໍ່ໃຫ້ແຜ່ລາມມາໃນ ສປປ ລາວ ແລະ ຍັງງົດການນຳເຂົ້າຊີ້ນງົວ, ຊີ້ນຄວາຍ ຫຼືວ່າສັດລ້ຽງລູກດ້ວຍນ້ຳນົມເນາະ, ງົດນຳເຂົ້າຈາກປະເທດໄທກ່ອນໃນຊ່ວງນີ້ ແລະ ກໍຢາກໃຫ້ທຸກຄົນຕິດຕາມແຈ້ງການຈາກທາງການເນາະ ວ່າຈະອະນຸມັດໃຫ້ນຳເຂົ້າຈາກໄທໄດ້ອີກຕອນໃດເນາະ. ກໍຄືຕອນນີ້ຍັງງົດການນຳເຂົ້າຈາກໄທຢູ່, ທຸກຄົນກໍຕ້ອງລະມັດລະວັງເນາະ, ຊ່ວງນີ້ກໍງົດບໍລິໂພກເນື້ອສັດກ່ອນ ເພາະວ່າເຮົາກໍໄດ້ນຳສະເໜີໄປຫຼາຍ EP ແລ້ວ ໃຫ້ທຸກຄົນລະມັດລະວັງກ່ຽວກັບພະຍາດໂຕນີ້ເນາະ, ບໍ່ຢາກໃຫ້ນິ່ງນອນໃຈ ຄິດວ່າມັນເປັນພະຍາດເລັກໆນ້ອຍໆ ເພາະວ່າມັນພາກຊີວິດຄົນໄປແລ້ວເນາະ, ກໍຄືເຮັດໃຫ້ຄົນຕາຍໄດ້ ພະຍາດນີ້ນະ ມັນຮ້າຍແຮງຢູ່. ຢາກໃຫ້ທຸກຄົນລະມັດລະວັງເອົາເນາະ ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້ເນາະ. ສຳລັບທ່ານໃດທີ່ເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານໃດທີ່ມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.